ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ອອກແຈ້ງການເລື່ອງການເພີ່ມທະວີປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຄ.ສ. 2025 ຢູ່ນະຄອນຫຼວງວຽງຈັນ. ບັນດາຂໍ້ຫ້າມມີຄື: ໜຶ່ງ, ຫ້າມຊື້ຂາຍສິນຄ້າ, ວັດຖຸທີ່ກໍ່ໃຫ້ເກີດສຽງແຕກທຸກປະເພດ, ບໍ່ໃຫ້ຈູດໝາກກະໂພກ, ໂຄມໄຟລອຍຂຶ້ນຟ້າ, ບັ້ງໄຟດອກ, ບັ້ງພຸ, ທາດລະເບີດ, ທາດແຕກ, ທາດເບື່ອເຄມີ, ສານກັມມັນຕະພາບລັງສີ, ວັດຖຸອອກລິດຕໍ່ສຸຂະພາບ ແລະ ຫ້າມມົ້ວສຸມຢາເສບຕິດທຸກປະເພດທີ່ເປັນຜົນລົບຕໍ່ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ສອງ, ຫ້າມໃຊ້ພາຫະນະບັນຈຸຖັງນ້ຳ, ຄຸນ້ຳ, ທໍ່ຢາງຕໍ່ນ້ຳຈາກເຮືອນອອກມາຫົດສົງຄົນຢູ່ຕາມເສັ້ນທາງ. ຫ້າມລວມຕົວກັນເປັນກຸ່ມເຕັ້ນຟ້ອນຕາມຖະໜົນ, ເຊິ່ງເປັນການກີດຂວາງການສັນຈອນຂອງຍານພາຫະນະ, ມີຄວາມສ່ຽງພາໃຫ້ເກີດອຸບັດຕິເຫດ. ຫ້າມບໍ່ໃຫ້ຜູ້ຊາຍນຸ່ງສິ້ນ, ແມ່ຍິງນຸ່ງສົ້ງ ຫຼື ນຸ່ງເຄື່ອງໂປ້ເປືອຍເຂົ້າໄປຫົດສົງພະຢູ່ໃນວັດ ແລະ ຫ້າມບໍ່ໃຫ້ມີການແກ້ບະແກ້ບົນຢູ່ໃນວັດ ໂດຍບໍ່ຖືກຕ້ອງຕາມຮີດຄອງປະເພນີຂອງພຸດທະສາສະໜາຢ່າງເດັດຂາດ. ສາມ, ຫ້າມໃຊ້ນ້ຳເປິເປື້ອນ, ນ້ຳສີ, ນ້ຳປົນກັບພືດທີ່ຄັນຄາຍ, ນ້ຳກ້ອນໃສ່ຖົງຢາງແກວ່ງໃສ່ກັນ. ຫ້າມແມ່ຍິງນຸ່ງເຄື່ອງສັ້ນ, ເຂີນ, ເສື້ອບາງ, ໂປ້ເປືອຍ, ເຊິ່ງເປັນການຍົວະຍວນ, ອາດກໍ່ໃຫ້ເກີດການບໍ່ດີຕໍ່ຕົນເອງ, ເຊິ່ງບໍ່ຖືກຕ້ອງຕາມຮີດຄອງປະເພນີ. ຫ້າມທ່ຽວຫຼິ້ນແບບລາມົກອະນາຈານ. ຫ້າມຫຼິ້ນການພະນັນທຸກປະເພດ. ຫ້າມອາລະວາດຕີກັນ ຫຼື ການປະພຶດໃດໆ ທີ່ເປັນການກໍ່ໃຫ້ເກີດຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຢູ່ໃນສັງຄົມ. ສີ່, ຫ້າມລົງຫຼິ້ນນ້ຳຢູ່ຫາດຊາຍນ້ຳຂອງທີ່ບໍ່ໄດ້ຮັບອະນຸຍາດຈາກທາງການ ຫຼື ບ່ອນທີ່ບໍ່ມີເຈົ້າໜ້າທີ່ປ້ອງກັນຮັກສາຄວາມສະຫງົບ, ຄວາມປອດໄພ ເພື່ອຫຼີກລ່ຽງຕໍ່ສິ່ງທີ່ບໍ່ເພິ່ງປາດຖະໜາທີ່ອາດຈະເກີດຂຶ້ນ. ຫ້າ, ຫ້າມໃຊ້ພາຫະນະແຫ່ຄົບງັນຕາມຖະໜົນຫົນທາງ, ຍົກເວັ້ນຂະບວນແຫ່ພະພຸດທະຮູບທີ່ທາງການອະນຸມັດ. ເວລາຂັບຂີ່ລົດປະເພດຕ່າງໆ ສັນຈອນຕາມຖະໜົນ, ຜູ້ຂັບຂີ່ຕ້ອງປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ ເຊັ່ນ: ຫ້າມຜູ້ຂັບຂີ່ລົດດື່ມສິ່ງມຶນເມົາ, ຫ້າມຂີ່ລົດເປັນຜຶງເປັນແພ, ຫ້າມແຂ່ງລົດຕາມເສັ້ນທາງ ຫຼື ແລ່ນລົດໄວເກີນກົດໝາຍກຳນົດ, ບໍ່ໃຫ້ຈອດລົດຊະຊາຍ, ຫ້າມຜູ້ໂດຍສານນັ່ງຫົວລົດ, ນັ່ງຫຼັງຄາລົດ, ນັ່ງຂອບກະບະລົດໃນເວລາຂັບຂີ່ໄປຕາມເສັ້ນທາງ ແລະ ຫ້າມລົດບັນທຸກຂົນສົ່ງສິນຄ້າ, ລົດໂດຍສານບັນທຸກເກີນຂອບເຂດທີ່ທາງການກຳນົດ. ຫົກ, ຫ້າມວາງວັດຖຸສິ່ງຂອງ, ໂຕະຕັ່ງເຕັນ, ຕັ້ງບູດຂາຍເຄື່ອງຢູ່ຕາມເສັ້ນທາງ, ທາງຟຸດບາດ, ທາງຄົນຍ່າງ. ຫ້າມຈອດລົດຊະຊາຍຕາມແຄມທາງ, ເຊິ່ງເປັນການກີດຂວາງການສັນຈອນຂອງຍານພາຫະນະ, ຄົນຍ່າງ ແລະ ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ອາຍຸບໍ່ເຖິງກະສຽນຂັບຂີ່ຍານພາຫະນະຢ່າງເດັດຂາດ. ເຈັດ, ຫ້າມເປີດເຄື່ອງສຽງດັງເນືອງນັນເກີນຂອບເຂດຢູ່ໃນບ້ານເຮືອນ, ສຳນັກງານ, ອົງການ, ໂຮງຈັກ, ໂຮງງານ, ສະຖານທີ່ສາທາລະນະ ແລະ ໃຫ້ປະຕິບັດຕາມຂໍ້ຕົກລົງສະບັບເລກທີ 620/ຈນວ ລົງວັນທີ 29 ກັນຍາ 2020 ເປີດສຽງບໍ່ໃຫ້ເກີນ 80 ເດຊິເບວ ແລະ ກຳນົດເວລາການເປີດເຄື່ອງສຽງແມ່ນ 8 ໂມງເຊົ້າ ຫາເວລາ 23 ໂມງ. ແປດ, ຫ້າມຫົດນ້ຳໃສ່ເຈົ້າໜ້າທີ່ທີ່ກຳລັງປະຕິບັດໜ້າທີ່ຮັກສາຄວາມເປັນລະບຽບຮຽບຮ້ອຍຢູ່ຕາມສະຖານທີ່ຕ່າງໆ. ຫົວໜ້າກອງບັນຊາການ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ. ນະຄອນຫຼວງວຽງຈັນ ວັນທີ 28 ມີນາ 2025.